ສະບາຍດີພີ່ນ້ອງ ສະບາຍດີເດີ FC ສູ່ຜູ້ສູ່ຄົນ. ຄລິບນີ້ກໍຊິມາແປກແດ່ຈັກໜ້ອຍເນາະພີ່ນ້ອງ ມາອັດຄລິບຢູ່ໃນຫ້ອງເຈົ້າຂອງເນາະ ກໍຄືຕາມຊື່ຄລິບເລີຍເນາະ. ມື້ນີ້ຊິມາໂຫວດໃຫ້ໝູ່ ໂຫວດຄະແນນພີ່ນ້ອງ ກໍຄືໝູ່ບ່າວສຸກຫັ້ນເພິ່ນໄປປະກວດນາງງາມພີ່ນ້ອງ ນາງງາມລະດັບແບບວ່າ ເອີ້ນວ່າລະດັບແຂວງພຸ້ນບໍພີ່ນ້ອງ ກໍຄືນາງງາມຂອງຮ້ານຄຳແຫ່ງໜຶ່ງເນາະພີ່ນ້ອງ ຢູ່ໃນຕົວເມືອງສະຫວັນນະເຂດຫັ້ນແຫຼະ. ເຂົາເຈົ້າກະຄົ້ນຫານາງງາມໃນແຕ່ລະເມືອງຂອງແຂວງສະຫວັນນະເຂດຫັ້ນນະພີ່ນ້ອງ ມີ 10 ກວ່າເມືອງເນາະ. ກະໝູ່ເຮົາກະໄດ້ເປັນຕົວແທນຂອງເມືອງອາດສະພອນ ເອີ ເມືອງຫຍັງວະ ດົງເຫັນ ອາດສະພອນແນ່ເນາະ. ດຽວໆ ຂໍເບິ່ງກ່ອນເດີ ດຽວ ຕົວແທນຂອງເມືອງອີ່ຫຍັງ ເພາະວ່າຂ້ອຍກໍບໍ່ຈື່ເມືອງຂອງສະຫວັນນະເຂດປານໃດ. ແປັບໜຶ່ງເດີພີ່ນ້ອງ ເບິ່ງມາແລ້ວພີ່ນ້ອງ ເປັນຕົວແທນຂອງເມືອງອາດສະພັງທອງເນາະພີ່ນ້ອງ ຂອງແຂວງສະຫວັນນະເຂດພີ່ນ້ອງເອີຍ. ຕອນນີ້ກໍແບບດຸເດືອດແຮງເນາະ ເພິ່ນປະກວດກັນ ແລ້ວກໍມັນຊິມີໂຫວດແບບວ່າອັນນັ້ນນະພີ່ນ້ອງ ກໍຄືເຂົາເຈົ້າຈະລວມຄະແນນໂຫວດວ່າຜູ້ໃດໄດ້ຫຼາຍກວ່າໝູ່ຫັ້ນນະ ໂຫວດຈາກອອນລາຍ ຈາກສື່ໂຊຊຽວເນາະ ຜູ້ໃດຢາກໂຫວດກໍໂຫວດໄດ້ ແຕ່ວ່າຈະເປັນຢູ່ໃນຝັ່ງລາວເນາະພີ່ນ້ອງ ຝັ່ງລາວສາມາດໂຫວດໄດ້ ເພາະວ່າມັນຕ້ອງໃຊ້ເບີໂທໃນການໂຫວດຫັ້ນນະ. ແລ້ວກະມັນຈະເປັນການໂຫວດແບບວ່າ FC ຫຼືວ່າຜູ້ໃດກໍໄດ້ເນາະ ທີ່ເປັນຄົນສະປອນເຊີຫັ້ນນະ ຢາກສະໜັບສະໜູນແບບວ່າຊື້ຄະແນນໃຫ້ຫັ້ນນະ ເອີ້ນວ່າຈັ່ງໃດວະ ຄ້າຍໆແບບວ່າ ຄືແບບວ່າເຮົາເປັນ FC ສາວອາລິຕາຈັ່ງຊີ້ ເຮົາຢາກໂຫວດ ເຮົາກະຊື້ຄະແນນໂຫວດໃຫ້ ໂຫວດໃຫ້ຈັ່ງຊີ້ນະພີ່ນ້ອງ. ດຽວຊິພາເຂົ້າມາເບິ່ງເນາະ ຢູ່ໃນເວັບ ຕອນນີ້ກະເຮົາຕ້ອງເຂົ້າໄປໃສເນາະ ຮ້ານຄຳແລ້ວເນາະ. ກໍຈະເລືອກນາງງາມທີ່ແບບວ່າງາມທີ່ສຸດ ງາມກວ່າໝູ່ຫັ້ນນະ ມາເປັນຄົນໂປຣໂມດຮ້ານຄຳຈັ່ງຊີ້ນະ ມາເຮັດໃນປະຕິທິນອັນນັ້ນນູ້ນນີ້ຫັ້ນແຫຼະເນາະພີ່ນ້ອງ. ນາງສາວຮ້ານຄຳ ກໍຊິວ່າໄດ້ ດຽວເດີ ນີ້ລະ ເນັດບໍ່ດີບໍ່ຈັກເຮີ້ຍ ປ່ຽນເນັດກ່ອນເດີພີ່ນ້ອງເອີຍ. ມາພີ່ນ້ອງ ບ່າວສຸກຊິມາເຂົ້າຕຽມໃນເວັບໄວ້ເນາະ ຊິມາຕຽມລັອກອິນເຂົ້າໄວ້ກ່ອນ ແລ້ວກໍຕຽມອັນນີ້. ໂອ້ຍ ສັ່ນວ່າພີ່ນ້ອງ ຊິທັນຢູ່ບໍ່ເດເນາະ ເພາະວ່າເຮົາຊິໂຫວດແບບວ່າໃກ້ໆ ມໍຊິຈົບຫັ້ນນະ ນາທີສຸດທ້າຍຊິໂຫວດໂປະບາດດຽວເນາະ. ຕອນນີ້ມີເງິນຢູ່ທັງໝົດ 10 ລ້ານກີບພີ່ນ້ອງ ເຮົາຊິໂຫວດແບບໂປະບາດດຽວຫັ້ນນະ ໃຫ້ມັນລື່ນຄົນອື່ນໄປເລີຍ. ຕອນນີ້ອາລິຕະຍັງທີໜຶ່ງຢູ່ເນາະພີ່ນ້ອງ. ກໍຕອນນີ້ອາລິຕະຍັງທີໜຶ່ງຢູ່ ຄະແນນກະ ດຽວຊິໃຫ້ເບິ່ງເນາະ ຈັກເທົ່າໃດ. ໂອ້ຍ ນີ້ພີ່ນ້ອງ ຕອນນີ້ຄະແນນສາວອາລິຕະ 24,526 ຄະແນນເນາະພີ່ນ້ອງ. ແລ້ວກະຄະແນນຂອງຄູ່ແຂ່ງກະຄືອັນດັບທີສອງເນາະ ເພາະວ່າຕອນນີ້ອາລິຕະຍັງຄະແນນຫຼາຍກວ່າໝູ່ຢູ່. ຜູ້ທີສອງກະຄື 21,788 ຄະແນນເນາະພີ່ນ້ອງ. ມາເບິ່ງວ່າມໍໃກ້ຊິຈົບ ຄະແນນເຂົາຊິຂຶ້ນມາແຊງຢູ່ບໍ່. ຄັນຄະແນນເຂົາແຊງ ເຮົາກໍຊິແບບໂປະບາດດຽວເນາະ ໃຫ້ມັນກາຍເລີຍພີ່ນ້ອງ. ແຕ່ວ່າຄັນຄະແນນເຮົາກາຍກໍຈັ່ງວ່າກັນອີກທີໜຶ່ງເນາະພີ່ນ້ອງ. ແຕ່ວ່າບ່າວສຸກຄິດວ່າອາລິຕະໜ້າຈະໄດ້ທີໜຶ່ງຢູ່ເນາະ. ກໍຕ້ອງມາເບິ່ງກັນເນາະພີ່ນ້ອງ ເພາະວ່າມັນເປັນການໂຫວດແບບເສຍເງິນຫັ້ນນະ. ຄັນເຮົາຊິໂຫວດຫຼາຍມັນກະເບິດເງິນຫຼາຍຫັ້ນນະພີ່ນ້ອງ. ດຽວຊິໃຫ້ເບິ່ງເດີ ຄືວ່າເຮົາໂຫວດນີ້ເນາະ ດຽວຊິຂຶ້ນໃຫ້ເບິ່ງໃນນີ້ ເອົາຊະ ເອົາໃໝ່ ເອົາໃໝ່. ມັນຊິມີຕົວເລືອກໃຫ້ໂຫວດ ກໍຄື ອັນດັບແລກນີ້ຄືຄະແນນຟຣີເນາະ ສຳລັບຄົນໜຶ່ງສາມາດໃຊ້ໄດ້ອັນໜຶ່ງພີ່ນ້ອງ ຄະແນນຟຣີອັນໜຶ່ງ ມີໄດ້ທຸກຄົນຢູ່ແລ້ວເນາະພີ່ນ້ອງ. ແລ້ວກະມີເສຍ ນັບຕັ້ງແຕ່ 10,000 ກີບເນາະ 10 ຄະແນນ, 25,000 ກີບກະ 25 ຄະແນນ, 50,000 ກີບກະ 50 ຄະແນນ, ຄະແນນລະ 1,000 ກີບວ່າຊັ້ນຊະພີ່ນ້ອງ. ຕອນນີ້ຄັນຢາກໄດ້ຫຼາຍ ເຮົາກໍເສຍຫຼາຍຈັ່ງຊີ້ນະ. ຄືຢາກໄດ້ 1,000 ຄະແນນ ກໍຕ້ອງໂອນ 1 ລ້ານຈັ່ງຊີ້ນະ. ແຕ່ວ່າມັນກໍຊິມີສ່ວນລົດ 990,000 ກີບຈັ່ງຊີ້ນະເນາະພີ່ນ້ອງ ຄືເຂົາວ່ານະ. ແຕ່ວ່າເຮົາຊິມາໂປະ ບາດດຽວກໍຄືໂຕນີ້ເນາະພີ່ນ້ອງ ໂຕນີ້ ໂຕ 6 ລ້ານກີບນີ້ເນາະ. ເຮົາຊິມາໂປະໂຕນີ້ເລີຍ ແບບໂປະບາດດຽວຈັ່ງຊີ້ນະ. ມາເບິ່ງກັນວ່າຊິທັນຫຼືບໍ່. ບ່າວສຸກຊິເອົາຕອນໃດເນາະ ຕອນຈັກຊົ່ວໂມງ ພີ່ນ້ອງ. ບັດນີ້ບ່າວສຸກຊິມາໂຫວດອັນເງິນສ່ວນໂຕບ່າວສຸກກ່ອນເນາະ. ບ່າວສຸກຊິໂຫວດເປັນກຳລັງໃຈໃຫ້ໝູ່ກ່ອນ 100 ຄະແນນພີ່ນ້ອງ. ເພາະວ່າຕັ້ງແຕ່ໝູ່ແຂ່ງມາເນາະ ຍັງບໍ່ທັນໄດ້ໂຫວດຈັກເທື່ອ ກໍເລີຍວ່າຊິໂຫວດ. ການໂຫວດກໍແບບວ່າໂຫວດຜ່ານອັນທະນາຄານຢ່າງດຽວເນາະພີ່ນ້ອງ ເສຍເງິນຢ່າງດຽວ. ຄະແນນຟຣີນີ້ໄດ້ແຕ່ຄະແນນດຽວ. ເອົ້າ ຄືບໍ່ໄດ້ເຮີ້ຍ ຄືເປັນແນວນີ້. ເອົ້າ ອີ່ຫຍັງ ເວັບລົ້ມນີ້ຕາຍເດີ້ເຮີ້ຍ. ບໍ່ໄດ້ໂຫວດແທ້ໆ ເອົາເດີ້ ຄັນເວັບລົ້ມນີ້. ຮະ ມັນຄືວ່າກະລຸນາລອງໃໝ່ພີ່ນ້ອງ. ເອົາແຫຼະ ຕາຍ ຄືວ່າເປັນແນວນີ້. ໂອ້ ມາຍກອດ ໂອ້ ມາຍກອດ ທຳໄມເປັນແບບນີ້? ບໍ່ໄດ້ອີກແລ້ວ ເປັນນຳໂທລະສັບເຂົາບໍ່? ປ່ຽນເຄື່ອງກ່ອນແປັບໜຶ່ງ. ມາພີ່ນ້ອງ ບ່າວສຸກປ່ຽນເຄື່ອງໂທລະສັບແລ້ວເນາະ. ດຽວຊິມາລອງເບິ່ງກ່ອນ ຄືວ່າບໍ່ໄດ້ ຢ້ານວ່າເປັນນຳໂທລະສັບຂ້ອຍ. ຮະ ເອົາແລ້ວ ເປັນຫຍັງວະ ຫຼືວ່າເຂົ້າໃນນີ້ບໍ່? ນີ້ ນີ້ ເວັບລົ້ມ ບາດນີ້ຕາຍແລ້ວ ບາດນີ້ ຈັ່ງໃດວະ? ພີ່ນ້ອງ ຕອນນີ້ບ່າວສຸກອັນເຂົ້າແລ້ວເນາະ ເຂົ້າທັງສອງເຄື່ອງ ທັງເຄື່ອງໃດກໍບໍ່ໄດ້ ເພາະວ່າເວັບ ຕອນນີ້ເວັບມັນລົ້ມ ເວັບລົ້ມ. ຕອນນີ້ຄືເຮົາລອງແບບນີ້ຢູ່ເນາະພີ່ນ້ອງ ຣີເຟຣຊເບິ່ງ ຣີເຟຣຊໜ້າເວັບໃໝ່ເບິ່ງເນາະ. ໂຫວດມັນກໍເປັນຈັ່ງຊີ້ພີ່ນ້ອງ ເຮົາວ່າຊິໂຫວດໂຕນີ້ ນີ້ມັນຈະມີໃຫ້ຈ່າຍເງິນໄດ້ໃສເນາະ. ນະ ເວັບມັນລົ້ມເນາະ ຂອງຄົນອື່ນກໍບໍ່ໄດ້ຄືກັນເດີພີ່ນ້ອງ. ນີ້ດຽວຊິລອງໂຫວດໃຫ້ເບິ່ງ. ນີ້ຄືຂອງເຂົາ ໂຕນີ້ຂອງເຂົາ ລອງກົດເບິ່ງເດີ. ນະ ຂອງໃຜກໍບໍ່ໄດ້ ໜ້າຈະເປັນນຳເວັບມັນເນາະພີ່ນ້ອງ ນຳເວັບມັນ ມັນລົ້ມຫັ້ນນະ. ຕອນນີ້ຄູ່ແຂ່ງກໍມີອັນ ສາວລິຕາເນາະ ຍັງອັນດັບໜຶ່ງ ແລ້ວກະຜູ້ນີ້ ນາງລັກສະນາ ບຸນທຳ ອັນນີ້ທີສາມ ທີສີ່ ກໍລຽງໆກັນມາເນາະພີ່ນ້ອງ. ມີແຕ່ຄົນສວຍໆເດ້ ທີຫ້າ ທີຫົກ ທີເຈັດ ທີແປດ ທີເກົ້າ 10 11 12 ໂອ້ ມີ 13 ເມືອງພຸ້ນເນາະ. ປາດໂທ້ ແຂວງສະຫວັນນະເຂດ. ວັນນີ້ຈັ່ງລຸ້ນກັນພີ່ນ້ອງ ບ່າວສຸກຊິຈອບເບິ່ງເລື້ອຍໆເນາະ. ຕອນນີ້ຍັງເຫຼືອເວລາອີກ 30 ນາທີ. ຕາຍ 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 ໂອ້ ບໍ່ໄດ້ຄັກໆ ພີ່ນ້ອງເອີຍ. ຕາຍ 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 ເສັດ. ດີແຕ່ຄະແນນເຮົາຍັງນຳຢູ່ພີ່ນ້ອງເອີຍ. ຄັນຄະແນນບໍ່ນຳນີ້ຄືຊິແບບ ຈັກຊິວ່າຈັ່ງໃດ. ຕອນນີ້ເວລາຍັງເຫຼືອອັນ 10 ນາທີເນາະພີ່ນ້ອງ. ເຮັດຈັ່ງໃດເດ ໂຫວດບໍ່ໄດ້ຊ້ຳ. ແຕ່ວ່າຕອນນີ້ຄະແນນສາວລິຕາຍັງນຳຢູ່ເນາະພີ່ນ້ອງ. ເວັບມັນຍັງລົ້ມຢູ່ເບິ່ງແດ່. ໂອ້ ເວັບບໍ່ມາດຕະຖານພີ່ນ້ອງເອີຍ. ຈັ່ງຊີ້ກໍຍັງເຮັດ ບໍ່ຄັກ ບໍ່ຄັກເດີ. ຄັນສົມມຸດວ່າ ເອົ້າ ສົມມຸດວ່າເຮົາທີໂຫຼຍແນວນີ້ ທີສຸດທ້າຍໝູ່ນີ້ ເຮົາຢາກໂຫວດໃຫ້ໝູ່ຈັ່ງຊີ້ ຄິດວ່າ ຢູ່ທີສາມ ທີສີ່ ຈັ່ງຊີ້ນະ ຢາກໂຫວດໃຫ້ມັນກາຍຜູ້ນີ້ ຜູ້ເທິງໆນີ້. ຄັນເວັບລົ້ມແນວນີ້ ເຮົາຊິເຮັດຈັ່ງໃດ? ຊິມີສິດໂຫວດຢູ່ບໍ່ເນາະແນວນີ້ພີ່ນ້ອງເອີຍ? ຈັກເຮັດຈັ່ງໃດ? ເວັບກໍໄດ້ ແຕ່ແມ່ນບໍ່ຄັກບໍ່ດີ. ງວດທີ່ແລ້ວເພາະວ່າເວັບລົ້ມ. ເຫຼືອເວລາອີກ 10 ນາທີພີ່ນ້ອງເອີຍ. ເຮັດຈັ່ງໃດບາດນີ້ ພີ່ນ້ອງເອີຍ? ແຍ່ແລ້ວ ແຍ່ແລ້ວ ແຍ່ແລ້ວ. ໂຫວດກໍໂຫວດບໍ່ໄດ້. ເອົ້າ ອີ່ຫຍັງນີ້? ອີກ 10 ນາທີພີ່ນ້ອງ. ຕາຍ ຕາຍ ຕາຍ. ຂ້ອຍຊິວ່າຍັງເຫຼືອ 1 ນາທີສຸດທ້າຍມາໂຫວດໄດ້ຢູ່ ຂ້ອຍຊິມີ ຊິບໍ່ ອັນນີ້ບໍ່ເຮີ້ຍ? ນີ້ຂ້ອຍວ່າຊິໂຫວດໂຕນີ້ ໂຕ 6 ລ້ານນີ້. ບໍ່ໄດ້ພີ່ນ້ອງ ບໍ່ໄດ້ ຈັ່ງໃດວະນີ້ ພີ່ນ້ອງ ລ່າສຸດໄດ້ແລ້ວ ວ້າຍ ກົດເຂົ້າໄດ້ແລ້ວ ຍັງເຫຼືອ 5 ນາທີສຸດທ້າຍ ຈະບ້າຕາຍ ເກືອບບໍ່ທັນ ຂ້ອຍຊິໂຫວດເລີຍຊະ ຫຼືວ່າເບິ່ງເຂົາກ່ອນບໍ ໂຫວດເລີຍເນາະ. ດຽວເຮົາຈະມາໂຫວດໃຫ້ສາວອາລິຕາເນາະພີ່ນ້ອງ ເອົາໄປກ່ອນ 6 ລ້ານ ໂອ້ຍ ຕື່ນເຕັ້ນວ່ະ ໂຫວດເລີຍເນາະ ດຽວແປັບໜຶ່ງ ແປັບໜຶ່ງ ດຽວ ຈະເອີເລີທຳໄມລະເນຍ ໂອ້ ແດກດາກ ໂຫວດແລ້ວ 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 ປິງ ເອົາລະ ໂອ້ ນີ້ເດ້ ນີ້ເດ້ ເຟກໄອດີ ໂຫວດເລີຍ ໂຫວດໄດ້ແລ້ວ ໂຫວດໄດ້ແລ້ວ ພີ່ນ້ອງເອີຍ ເກືອບແມ່ນບໍ່ໄດ້ ໂອ້ຍ ເຫຼືອ 5 ນາທີສຸດທ້າຍ ຕາຍ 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 ມາເບິ່ງກ່ອນ ມາເບິ່ງກ່ອນ ໂອ້ ຕອນນີ້ຄະແນນອາລິຕານຳໄປ 30,000 ແລ້ວເນາະພີ່ນ້ອງ ດຽວມາເບິ່ງເຂົາເດີ ເຂົາຊິຕຸ້ມໃສ່ອີກຢູ່ບໍ່ ເອີ ຂອງເຂົາຍັງຄືເກົ່າພີ່ນ້ອງ ດຽວເຮົາຊິເບິ່ງຈົນວິນາທີສຸດທ້າຍເນາະ ວ່າເຂົາຊິຕຸ້ມໃສ່ຢູ່ບໍ່ ຄັນເຂົາບໍ່ຕຸ້ມ ເຮົາກໍຊິປະເງິນສ່ວນທີ່ເຫຼືອໃສ່ເນາະ ດຽວເບິ່ງຈົນວິນາທີສຸດທ້າຍເນາະ ເພາະວ່າຕອນນີ້ເຮົາຫ່າງເຂົາຫຼາຍແລ້ວ ຕອນນີ້ 30,530 ກັບເຂົາ ຄະແນນ 21,790 ເນາະ ຖ້າເຂົາຈະແຊງເຮົາ ເຂົາຕ້ອງຊື້ໂຕນີ້ເນາະ ໂຕ 11 ລ້ານນີ້ພີ່ນ້ອງ ຈັ່ງຊິແຊງເຮົາໄດ້ ມາ ໃຜຊິແຊງກັນໄດ້ເນາະພີ່ນ້ອງ ຕື່ນເຕັ້ນຂະໜາດຕອນນີ້ ມາ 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 ຕອນນີ້ງົບເຮົາຍັງເຫຼືອຢູ່ທີ່ 5 ລ້ານເນາະພີ່ນ້ອງ ເຮົາໂຫວດໄປລະ 6 ລ້ານ ຍັງເຫຼືອຢູ່ 5 ລ້ານເນາະ ເພາະວ່າງົບເຮົາຫັ້ນ 11 ລ້ານພີ່ນ້ອງ ມີຄົນມາເຕີມ ກໍຄືງົບທີ່ເຮົາໂຫວດໃນມື້ນີ້ໄປ ບໍ່ແມ່ນເງິນເຮົາເອງເນາະພີ່ນ້ອງ ເປັນເງິນຂອງ FC ສາວອາລິຕາເພິ່ນສົ່ງມາໂຫວດເນາະ ມາໂຫວດຜ່ານບ່າວສຸກເນາະພີ່ນ້ອງ ດຽວບ່າວສຸກຊິໂຫວດຂອງໂຕເອງນຳກ່ອນພີ່ນ້ອງ ໂຫວດຂອງໂຕເອງນຳ 100 ຄະແນນເນາະພີ່ນ້ອງ ບ່າວສຸກຍັງບໍ່ທັນໄດ້ໂຫວດໃຫ້ໝູ່ ວ່າຊິໂຫວດແລ້ວຕອນນັ້ນວ່າ ອັນ ອີ່ຫຍັງ ວ່າຊິໂຫວດແລ້ວມັນອັນນັ້ນຫັ້ນນະ ມັນບລັອກ ມັນອີ່ຫຍັງວະ ເອີ້ນວ່າມັນລົ້ມ ອັນນີ້ຂອງບ່າວສຸກເດີພີ່ນ້ອງ ເປັນຈຳນວນເງິນ 99,000 ກີບເນາະ ດຽວຊິໂຫວດໃຫ້ສາວອາລິຕາພີ່ນ້ອງ ເອີ ຍັງ 2 ນາທີສຸດທ້າຍ ນີ້ໆໆໆ 2 ນາທີສຸດທ້າຍ ເຕີມຂອງຂ້ອຍໄປເລີຍ ເປັນ 30,000 ກວ່າ ມາ ມາລຸ້ນເບິ່ງ ຕອນນີ້ 36,050 ເອີຍ 30,650 ຄະແນນແລ້ວເນາະພີ່ນ້ອງ ຕອນນີ້ຂອງເຂົາກໍຍັງມິດອິມຊິມເນາະ ເພາະວ່າບໍ່ໂຫວດເພີ່ມກໍຍັງຊິຊະນະແລ້ວນະເນາະພີ່ນ້ອງ ຕອນນີ້ເຮົາກໍທຳໜ້າທີ່ເປັນຜູ້ດູແລຄະແນນວົນໄປເນາະພີ່ນ້ອງ ຍັງອີກ 1 ນາທີສຸດທ້າຍ ຕາຍ ຕາຍ ຄັນຍັງ 1 ນາທີສຸດທ້າຍ ຕາຍແລ້ວ ຄະແນນເຂົາ ຄະແນນເຂົາທຸ່ມບາດດຽວ ເຮັດຈັ່ງໃດເນາະ ເຂົາຕ້ອງຣີເຟຣຊທຸກວິນາທີເນາະພີ່ນ້ອງ ມາ ຕອນນີ້ 59 ແລ້ວເນາະ ຍັງ 1 ນາທີສຸດທ້າຍ ຍັງ 55 ນາທີ 54 ນາທີ ອູ້ ຄັນເຂົາຂຶ້ນແບບ 30 ວິສຸດທ້າຍ ຂ້ອຍກົດບໍ່ທັນແນ່ນອນເດ້ແນວນີ້ ແຕ່ວ່າໜ້າຈະບໍ່ທັນດອກເນາະ ເຂົາໜ້າຈະບໍ່ກົດຕິ ຕາຍແລ້ວ ຫຼືວ່າໂຫວດໄປເບິດບໍ່ວະ 4 ລ້ານນີ້ ເຮັດຈັ່ງໃດເນາະ ຍັງ 30 ວິສຸດທ້າຍ ດຽວເດີ ເບິ່ງກ່ອນເດີ 30 ວິສຸດທ້າຍພີ່ນ້ອງ 20 ວິ ໜ້າຈະບໍ່ທັນແຫຼະເນາະ ເຂົາໂຫວດນີ້ເນາະ 10 ວິ 10 ວິນາທີສຸດທ້າຍພີ່ນ້ອງ ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ສູນ ເບິດເວລາພີ່ນ້ອງ ລະບົບກຳລັງສະຫຼຸບຜົນ ອັນດັບທີໜຶ່ງຄືສາວອາລິຕາເນາະ ເຢ້ ພີ່ນ້ອງ ຕອນນີ້ຄືລະບົບມັນຕັດໄປແລ້ວເນາະ ເຊິ່ງເຮົາໂຫວດໄປພຽງແຕ່ 6 ລ້ານ ບ່າວສຸກບໍ່ໂຫວດເບິດເນາະ ເພາະວ່າຕ້ອງຊອມເບິ່ງຫັ້ນນະ ວ່າເຂົາຊິແຂ່ງກັນບໍ່ວິນາທີສຸດທ້າຍ ເພາະວ່າເສຍດາຍເງິນເນາະພີ່ນ້ອງ ເງິນ FC ເພິ່ນໃຫ້ມາໂຫວດໃຫ້ ແຕ່ວ່າເຮົາຢາກ ເຮົາເບິ່ງຫັ້ນນະ ເບິ່ງວ່າມັນອັນນີ້ບໍ່ ຄັນເຮົາໃສ່ໄປມັນກະໃສ່ໄປຊື່ໆຫັ້ນນະ ຄະແນນເຮົາຫ່າງແບບຫຼາຍແຮງນະເນາະພີ່ນ້ອງ ເປັນເກືອບໝື່ນຄະແນນຫັ້ນນະ ບ່າວສຸກໂຫວດໄປ. ເຢ້ ຍິນດີນຳໝູ່ເດີ ໄດ້ອັນດັບທີໜຶ່ງ ຍິນດີນຳສາວອາລິຕາພີ່ນ້ອງ ເພິ່ນໄດ້ຄະແນນປອບປູລາ ກໍຄືການໂຫວດໂຕນີ້ຈະບໍ່ແມ່ນຄະແນນອັນນັ້ນເດີພີ່ນ້ອງ ຈະບໍ່ແມ່ນຄະແນນແບບ ເພາະວ່າເຂົາປະກວດນະ ເຂົາຊິມີປະກວດຫຼາຍແບບພີ່ນ້ອງ ປະກວດແບບຄະແນນແບບປອບປູລາ ກໍຄືຄະແນນຄວາມນິຍົມເນາະພີ່ນ້ອງ ຄະແນນຄວາມງາມ ຄະແນນຄວາມຕອບຄຳຖາມ ຄະແນນຄວາມອັນນັ້ນອັນນີ້ເນາະພີ່ນ້ອງ ກໍຫຼາຍຢ່າງ ບ່າວສຸກກໍບໍ່ຮູ້ເນາະ ອັນນີ້ໝູ່ບອກວ່າ ໂຫວດໃຫ້ແດ່ ກໍໂຫວດໃຫ້ແດ່ເດີ. ນີ້ ຕອນນີ້ຄືອັນດັບທີໜຶ່ງຮຽບຮ້ອຍ ເອ. ມາ ຕອນນີ້ເຮົາກໍເຊຍຢູ່ເນາະ 04 ໂອ້ ເຫັນໄໝ? 04 ພອນວານິດາ ເມືອງຫາ ດ. ວ້າວ ໄດ້ແລ້ວພີ່ນ້ອງ ໄດ້ລາງວັນປອບປູລາໂຫວດ ໄດ້ຮັບລາງວັນພິເສດໃນຄັ້ງນີ້ກໍຄືປອບປູລາໂຫວດ ລາງວັນເທົ່າໃດເດ? 3 ລ້ານກີບ ພ້ອມສາຍສະພາຍ 3 ລ້ານ ເຂົ້າທັອບ 8 ຄົນ ອາລິຕາໄດ້ 3 ລ້ານ ໄດ້ເຂົ້າທັອບ 8 ເລີຍເນາະ. ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານລອງຄຳ ຄຳລ້ຽງຈັນພິລາດ ຕົວແທນຈາກບໍລິສັດມະຫາທຶນເຊົ່າສິນເຊື່ອ ຊຸດຂຽວງາມເນາະ ຂຽວເກີນ. ຍຸບບໍ່ມີຢຸດ. ຕື່ນເຕັ້ນເນາະ. ແລະ ຂໍສະແດງຄວາມຍິນດີດ້ວຍກັບຜູ້ທີ່ໄດ້ຮັບລາງວັນຂວັນໃຈມະຫາຊົນ ຫຼື ປອບປູລາໂຫວດ. ຂໍຂອບໃຈຫຼາຍໆ ສຳລັບທ່ານລອງຄຳ ຄຳລ້ຽງຈັນພິລາດ ຕົວແທນຈາກບໍລິສັດມະຫາທຶນເຊົ່າສິນເຊື່ອ. ປະກາດແລ້ວບໍ່ເນາະ ແລະ ລາຍຊື່ທີ່ຂ້າພະເຈົ້າກຳລັງຈະປະກາດ ມັນຊິຕິດລິຂະສິດເດ້ບັດນີ້. ອີກທັງສອງໝາຍເລກທີ່ບໍ່ໄດ້ປະກາດ ຈະໄດ້ຮັບລາງວັນຮອງຊະນະເລີດອັນດັບໜຶ່ງດ້ວຍກັນທັງສອງ. ໃຜເດ້ເນາະ ຊິໄດ້ທີໜຶ່ງພີ່ນ້ອງ ຕອນນີ້ປະກວດ ແລະ ຜູ້ຊະນະເລີດຂອງເຮົາແມ່ນຈະໄດ້ຮັບມົງກຸດເພັດ ມູນຄ່າ 20 ລ້ານກີບ. ໄດ້ມົງກຸດເພັດ 20 ລ້ານກີບ ພ້ອມດ້ວຍເງິນສົດມູນຄ່າ 20 ລ້ານກີບ ນີ້ເປັນ 40 ລ້ານ ສາຍສະພາຍ ແລະ ສໍ້ດອກໄມ້ ແລະ ກິບເຊັດຕ່າງໆ ຈາກຜູ້ສະໜັບ ໃຜເດ້ເນາະ ຊິໄດ້ ນາງສາວຮານຄຳ 04 04 04 ອາລິຕາ ອາລິຕາ 04 ໂອ້ ຄົນເບິ່ງຫຼາຍຢູ່ເນາະ 6-7 ພັນຄົນ 6,000 ຄົນ ໄດ້ແກ່ໝາຍເລກ 04 04 04 04 04 04 ຕອນນີ້ຂ້ອຍເຊຍຢູ່ຜູ້ດຽວຂ້ອຍຢູ່ພີ່ນ້ອງ ຂໍສະແດງຄວາມຍິນດີກັບ ພີເຈ 04 ມຸກດາລີ ແສງດູນ 14 ມົກ ພີ່ນ້ອງ ຕົວແທນເມືອງເຊໂປນໄດ້ ດີໃຈບໍ່ໄດ້ຊ້ຳ ພີ່ນ້ອງ ເປັນຕາຕື່ນເຕັ້ນຂະໜາດເນາະ. PJ 10 ເນາະພີ່ນ້ອງ ແມ່ນຜູ້ທີ່ເຮົາໂຫວດບໍ່? ຜູ້ທີ່ແບບຄູ່ແຂ່ງກັນບໍ່? ປະຈຳປີ 2025 ເດີພີ່ນ້ອງ ແລະນີ້ຄືການສວມມົງກຸດ ອໍ ຜູ້ນີ້ເນາະ ຜູ້ໄດ້ຄະແນນໂຫວດທີສອງ ຜູ້ນີ້ຜູ້ແຂ່ງກັບອາລິຕາເນາະ. ລາວໄດ້ທີໜຶ່ງພີ່ນ້ອງ ອາລິຕາບໍ່ໄດ້ຊ້ຳ ກໍເສຍດາຍ. ໃນຄ່ຳຄືນນີ້ ມີເຈົ້າຂອງເປັນທີ່ຮຽບຮ້ອຍແລ້ວ ພ້ອມດ້ວຍສາຍສະພາຍອັນຊົງຄຸນຄ່າ. ອໍ ບໍ່ແມ່ນຜູ້ນີ້ຕິ ຂ້ອຍເບິ່ງຜິດ PJ 14 ຜູ້ນີ້ເນາະພີ່ນ້ອງ ທີ່ຄະແນນໂຫວດໄດ້ ໄດ້ທີສີ່ເນາະພີ່ນ້ອງ ຄະແນນໂຫວດປອບປູລາ ອາຍຸ 18 ປີພີ່ນ້ອງ ນ້ຳໜັກ 51 ກິໂລ. ດີໂທ ໄດ້ທີໜຶ່ງພີ່ນ້ອງເອີຍ. ແລະຂໍສຽງດັງໆອີກຄັ້ງໜຶ່ງໃຫ້ກັບການມອບລາງວັນໃນຄັ້ງນີ້ ຂອບໃຈຫຼາຍໆເນາະ ແລະ ອາລິຕາ ແຫຼງຫ້ອງ ພີ່ນ້ອງ. ຜະລິດຕະພັນຈາກທາງຈິວຢອງ ໃນປີໜຶ່ງປີ ໂດຍທ່ານນາງ ສະແດງຄວາມຍິນດີນຳຄົນທີ່ໄດ້ທີໜຶ່ງຄືກັນເດີພີ່ນ້ອງ. ໄປ ເຈີກັນໃໝ່ຄລິບໜ້າ. ວ້າວ ບາຍບາຍທຸກຄົນ ແລະຂໍຂອບໃຈຫຼາຍໆເນາະ ລຳດັບ